ຄືພັກຫຼັງນ້ອງເຫັນບໍ່ ຈະມີຄົນລາວເຮົາທີ່ອອກມາເວົ້າວ່ານະຄັບ ປະເທດໄທຂໍທານກິນນະຄັບ ເຫັນບໍ່ນ້ອງ ຂ່າວດັງໆ ເຫັນບໍ່ ສາວລາວອອກມາທ້າທາຍ ເຫັນຢູ່ຊ່ວງຫຼັງໆຫັ້ນແຫຼະ. ແມ່ນໆ ເພິ່ນອາດຊິແບບບໍ່ເຄີຍເຫັນປານໃດເນາະ ດຽວຊິໃຫ້ເປີດຄລິບໃຫ້ນ້ອງເພິ່ນເບິ່ງເນາະ ອັນນີ້ຄືນີ້ຄັບ ນີ້ ນີ້ ເບິ່ງນ້ອງເບິ່ງ. ເປີດສຽງອີກໜ້ອຍ. ນີ້ເຫັນບໍ່ ກໍຄືນີ້ແຫຼະຄັບ ປະມານນີ້ ເອົາໃໝ່ນ້ອງ ເບິ່ງ ຟັງໃໝ່ເບິ່ງ ຟັງໃໝ່ເບິ່ງ ເອົາໃໝ່ນ້ອງ ລົງໃສ່ສຽງຈັກໜ້ອຍ. ໂອເຄຄັບທຸກຄົນຄັບ ຕອນນີ້ກໍຢູ່ກັບແຮງງານລາວເນາະ ຖືວ່າເປັນນ້ອງສາວນະຄັບ ນ້ອງດາທິດາ Channel ນັ້ນເອງນະຄັບຜົມ ກ່ອນອື່ນທັກທາຍ FC ອ້າຍແດ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ FC ບ່າວໜູເບິດສູ່ຜູ້ສູ່ຄົນເນາະ ມື້ນີ້ມາພໍ້ກັບນ້ອງລາເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ມື້ນີ້ນະຄັບຜົມ ກໍຄືພັກຫຼັງນ້ອງເຫັນບໍ່ ຈະມີຄົນລາວເຮົາທີ່ອອກມາເວົ້າວ່ານະຄັບ ປະເທດໄທຂໍທານກິນນະຄັບ ເຫັນບໍ່ນ້ອງ ຂ່າວດັງໆ ເຫັນບໍ່ ສາວລາວອອກມາທ້າທາຍ ເຫັນຢູ່ຊ່ວງຫຼັງໆຫັ້ນແຫຼະ. ແມ່ນ ໆ ກໍຄືແບບເປັນຂ່າວດັງເລີຍນະ ເປັນຂ່າວດັງ ຖືວ່າເຮັດໃຫ້ ເອົາຈິງຄືເຮັດໃຫ້ພາບພົດແຮງງານເສື່ອມເສຍຫຼາຍເດ້ນ້ອງ ມື້ກີ້ນີ້ ແບບບໍ່ໜ້າເວົ້ານະ ກໍຄືເປັນຄຳຫຍາບ ເພິ່ນເວົ້າບໍ່ແມ່ນຂໍທານກິນເດ້ ເພິ່ນເວົ້າຂໍທານແດະເດ້ ເພິ່ນວ່າ ປະເທດໄທຂໍທານແດະ ປະເທດລາວບໍ່ເຄີຍມີຂໍທານ. ມຸມມອງຂອງນ້ອງນະ ຈະມາຖາມນ້ອງລັດເນາະ ເປັນແຮງງານຜູ້ໜຶ່ງແມ່ນບໍ່ ທີ່ກຳລັງເຂົ້າມາປະເທດໄທເນາະ ເຊິ່ງວ່າໄດ້ເຫັນ ເອົາງ່າຍໆຄືໄດ້ເຫັນນິໄສຄົນໄທ ຫຼືວ່າໄດ້ແບບໄດ້ຢູ່ປະເທດໄທນະ 2 ເດືອນ 3 ເດືອນ ອາດຈະຮູ້ແລ້ວຄັບວ່າ ປະເທດໄທນີ້ເປັນປະເທດໜຶ່ງທີ່ມີດີຫຍັງນະຄັບພີ່ນ້ອງນະ ຫຼືວ່າຄົນລາວເຮົາຄວນເຮັດໂຕແນວໃດນະຄັບ ຊິມາຖາມນ້ອງເພິ່ນເນາະ ຖືວ່າເປັນແຮງງານຜູ້ໜຶ່ງທີ່ນະຄັບ ອອກມາລ່າເງິນບາດແມ່ນບໍ່ ທຳງານຢູ່ປະເທດໄທເນາະ ລ່າເງິນບາດນັ້ນເອງ ແລ້ວກໍຊິໃຫ້ນ້ອງເພິ່ນເບິ່ງຄັບພີ່ນ້ອງຄັບ ນີ້ເພິ່ນອາດຊິແບບບໍ່ເຄີຍເຫັນປານໃດເນາະ ດຽວຊິໃຫ້ເປີດຄລິບໃຫ້ນ້ອງເພິ່ນເບິ່ງເນາະ ອັນນີ້ຄືນີ້ຄັບ ນີ້ ນີ້ ເບິ່ງນ້ອງເບິ່ງ. ເປີດສຽງອີກໜ້ອຍ. ນີ້ເຫັນບໍ່ ກໍຄືນີ້ແຫຼະຄັບ ປະມານນີ້ ເອົາໃໝ່ນ້ອງ ເບິ່ງ ຟັງໃໝ່ເບິ່ງ ຟັງໃໝ່ເບິ່ງ ເອົາໃໝ່ນ້ອງ ລົງໃສ່ສຽງຈັກໜ້ອຍ. ເບົາແຮງບໍ່ ເບົາແຮງບໍ່? ໂອ້ ຄຳວ່າຂໍທານ ທຸກຄົນ ແດະ ກໍຖືວ່າເປັນຄຳເວົ້າທີ່ຫຍາບເນາະ ແລ້ວກໍແຮງເນາະ ແມ່ນ ແມ່ນ ກໍຄື ເພາະວ່າໃຊ້ຄຳວ່າແດກນີ້ນະ ທຸກຄົນ ຈະເປັນຄຳທີ່ແບບບໍ່ສຸພາບເລີຍນະ. ຄຳວ່າແດກນີ້ແບບບ້ານເຮົາມັນແຮງບໍ່? ຕົວຢ່າງວ່າ ຈະແດກໄໝຂ້າວ ຊິແດກບໍ່ເຂົ້ານີ້ ຊິແດກບໍ່ນ້ຳນີ້ ມັນແຮງບໍ່ນ້ອງ? ບ້ານເຮົາແຮງບໍ່? ແຮງເດ້ອ້າຍ ແຮງບໍ່? ສຳລັບນ້ອງລັດນະ ເພາະວ່າໃນຄອບຄົວກໍບໍ່ໄດ້ໃຊ້ຄຳວ່າແດກນະ. ໂອ້ ແດກນີ້ຄືແບບແຮງເລີຍເນາະ. ແມ່ນ ເພາະວ່າຄົນສ່ວນຫຼາຍເຂົາກໍບໍ່ໃຊ້ຄຳນີ້ດອກທຸກຄົນ ມັນຕ້ອງມີຄົນທີ່ປະເພດແບບ ຊິວ່າປະເພດໃດວ່າ ກໍຄືແບບ ເວົ້າງ່າຍໆວ່າຄົນທີ່ແບບໄຮ້ການສຶກສາ ແມ່ນ ຄົນທີ່ແບບວ່າ ເວົ້າງ່າຍໆວ່າບໍ່ມີຄວາມອ່ອນໂຍນຫັ້ນແຫຼະ ກໍຄືເປັນຄົນທີ່ແບບກະລ່າງຄາງແຂງນະ ທີ່ຈະໃຊ້ຄຳນີ້ໄດ້. ລາຍການນະຄັບ ແລ້ວຈະຖາມສາວລາວອີກຄຳໜຶ່ງວ່າ ຄຳວ່າລາວຕາຂາວນີ້ ມັນແຮງສຳລັບນ້ອງບໍ່? ເປັນຄຳທີ່ຫຍາບສັກສີ ກຽດສັກສີຄົນລາວຂະໜາດໃດ? ຄຳວ່າຂໍທານ ຖາມວ່າ ຄຳວ່າລາວຕາຂາວ ລາວຕາຂາວນີ້ທຸກຄົນ ສຳລັບນ້ອງລັດນະ ກໍຖືວ່າເປັນຄຳທີ່ແບບບໍ່ໄດ້ແຮງຂະໜາດນັ້ນນະທຸກຄົນ ຈະເປັນຄຳທີ່ແບບວ່າ ຄຳວ່າຕາຂາວຄືວ່າເຮົານີ້ເປັນຄົນທີ່ຂີ້ຂາດ ແບບບໍ່ສູ້ຫັ້ນນະທຸກຄົນ. ຕົວຢ່າງສົມມຸດວ່າເນາະ ນ້ອງນີ້ມີເລື່ອງກັບເອື້ອຍ ຕົວຢ່າງວ່າ ນ້ອງນີ້ຊິມີເລື່ອງກັບເອື້ອຍ ຫຼືວ່າຈະຕໍ່ສູ້ກັບເອື້ອຍ ແຕ່ວ່າເອື້ອຍນ້ອງນະບໍ່ສູ້ນ້ອງ ອັນນີ້ເຮົາຈະແນມເອື້ອຍຂອງນ້ອງເປັນຈັ່ງໃດ? ເປັນຄົນຈັ່ງໃດ? ເປັນຄົນທີ່ແບບ ຂີ້ຂາດຕາຂາວ ບໍ່ກ້າສູ້ນ້ອງແມ່ນບໍ່? ປະມານນີ້ແມ່ນບໍ່? ເປັນຄົນທີ່ຂີ້ຂາດ ແລ້ວກໍບໍ່ກ້າຕໍ່ສູ້ນະ ບໍ່ກ້າສູ້ກັບນ້ອງ ກັບພີ່ ປະມານນີ້. ແມ່ນ ກໍຄືເປັນຄຳ ເວົ້າງ່າຍໆວ່າ ຄຳວ່າຂີ້ຂາດຕາຂາວ ມັນບໍ່ແຮງປານໃດເນາະ. ແມ່ນ ແລ້ວກໍ ເປັນຄຳບໍ່ດູຖູກປານໃດຊະວະ. ແມ່ນ ເປັນຄຳນີ້ກໍອ້າຍເອື້ອຍນ້ອງໃຊ້ໄດ້ຫັ້ນນະ ເພາະວ່າມັນເປັນຄຳທີ່ແບບບໍ່ຮຸນແຮງຂະໜາດນັ້ນນະທຸກຄົນ. ປະມານວ່າ ເຈົ້ານີ້ຄືຂີ້ຂາດຕາຂາວແທ້ ບໍ່ກ້າສູ້ ຄູ່ຕໍ່ສູ້ເຈົ້າກໍສ່ຳນີ້ນະຄັບ. ຫຼືວ່າ ຕົວຢ່າງວ່າໃນວຽກງານຕ່າງໆຫັ້ນນະທຸກຄົນ ເຂົາເຈົ້າແບບວ່າ ຖ້າເຮົາແບບດ້ອຍ ແລ້ວກໍແບບມີຄົນທີ່ເກັ່ງກວ່າເຮົາ ແລະເຮົາແບບບໍ່ພັດທະນາຕົວເອງ ຫຼືວ່າແບບບໍ່ ພັດທະນາໃນຈຸດດ້ອຍຂອງຕົວເອງ ເຂົາຈະເອີ້ນວ່າຄົນທີ່ແບບຂີ້ຂາດຕາຂາວ ບໍ່ສູ້ວຽກສູ້ງານຫັ້ນນະທຸກຄົນ. ແຕ່ວ່າຄວາມໝາຍມັນກໍເໝືອນແບບເປັນຄົນຂີ້ແພ້ເນາະ. ແມ່ນ ຄຳວ່າຂີ້ຂາດຕາຂາວ ເປັນຄົນຂີ້ແພ້ ກໍຄືຕົວຢ່າງວ່າ ເອົ້າ ອັນນີ້ກໍເຫັນແບບວ່າມຸມມອງໜຶ່ງທີ່ແບບວ່າບ້ານເຮົາເນາະ ກໍແບບເໝືອນແບບ ເອົາງ່າຍໆວ່າຄົນລາວເຮົາກໍສ່ວນໜຶ່ງກໍຂີ້ຂາດຕາຂາວນີ້ຫັ້ນແຫຼະ ເພາະວ່າເອົາຈິງຄືແບບວ່າເປັນຄົນທີ່ແບບ ຊິວ່າຈັ່ງໃດ ບໍ່ກ້າສູ້ກັບສິ່ງທີ່ມັນເໜືອກວ່າ. ແມ່ນ ແລ້ວກໍແບບໃຫ້ຄົນອື່ນເຂົາມາຂົ່ມເຮົາ ເອົາງ່າຍໆນະ ຄືແບບປະມານນີ້ເນາະ. ຄຳວ່າຂີ້ຂາດຕາຂາວມັນບໍ່ແຮງເນາະ ສຳລັບເຮົາຄົນລາວກໍບໍ່ແຮງ ແຕ່ຄຳວ່າຂໍທານກິນຂໍທານແດກນີ້ມັນ ຄືວ່າມັນໜັກເນາະ. ແມ່ນ ຖືວ່າເປັນຄຳແບບໜັກ ໜັກກໍວ່າໄດ້ນະ ເພາະວ່າ ໜັກ ໜັກບໍ່ວ່ານ້ອງ ອັນນີ້ນະ ຄືສາວລາວຄົນນີ້ມາເວົ້າຢູ່ປະເທດໄທເດ້ ມາເວົ້າຢູ່ເມືອງໄທ ມາຫາກິນຢູ່ປະເທດໄທພ້ອມເດ້. ແມ່ນໆ ເພາະວ່າເອື້ອຍລາວກໍມາທຳມາຫາກິນຢູ່ຝັ່ງໄທ ແຕ່ວ່າມາເວົ້າແບບນີ້ກໍຖືວ່າແບບບໍ່ໂອເຄເລີຍເນາະທຸກຄົນ. ແຖມຍັງເຮັດວຽກອາຊີບສະຫງວນຄົນໄທເດ້ເນາະ ເຂົ້າໃຈບໍ່ຄຳວ່າອາຊີບສະຫງວນ? ອັນນີ້ນ້ອງລັດບໍ່ເຂົ້າໃຈ. ບໍ່ເຂົ້າໃຈບໍ່? ແມ່ນ. ຄຳວ່າອາຊີບສະຫງວນ ຄືປະເທດໄທຈະມີຂໍ້ກົດໝາຍ ໜຶ່ງ ຫ້າມຂາຍຂອງເປັນເຈົ້າຂອງກິດຈະການຂອງຕົວເອງ ບໍ່ໃຫ້ຂາຍຂອງ ແບບວ່າ ເປັນເຈົ້າຂອງຮ້ານ. ແມ່ນ ເປັນເຈົ້າຂອງຮ້ານເອງ ເພິ່ນບໍ່ໃຫ້ຂາຍ. ແລະອາຊີບສະຫງວນກໍຄື ໜຶ່ງ ສອງມາກໍຕັດຜົມ ອາຊີບຕັດຜົມນີ້ມັນເປັນອາຊີບສະຫງວນຄົນໄທອີກອາຊີບໜຶ່ງ. ອາຊີບດ້ານນວດ ຄົນລາວກໍເຮັດບໍ່ໄດ້ເດ້ເນາະ ຮ້ານນວດ ແລ້ວກໍອາຊີບທີ່ແບບເພິ່ນມີສະຫງວນນະ ຂັບລົດ. ຖ້າຫາກວ່າເຮົາເປັນລູກຈ້າງນີ້ໄດ້ບໍ່? ໄດ້ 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 ລູກຈ້າງ. ອໍ ແບບວ່າຄວາມໝາຍວ່າບໍ່ໃຫ້ເຮົາເປັນເຈົ້າຂອງຮ້ານ ຫຼືວ່າເຈົ້າຂອງກິດຈະການເອງແມ່ນບໍ່? ບາງສິ່ງບາງຮ້ານກໍບໍ່ໄດ້ເດ້ ຕັດຜົມນີ້ເປັນລູກຈ້າງກໍຍັງບໍ່ໄດ້ເດ້. ຕັດຜົມນີ້ເປັນອາຊີບສະຫງວນລະອີກຢ່າງໜຶ່ງ. ໂດຍໆ. ແລ້ວກໍ ລປພ ກໍບໍ່ໄດ້ ລປພ ກໍເປັນອາຊີບສະຫງວນ. ຄົນລາວທີ່ໄດ້ເປັນແຮງງານແບບກ່ຽວກັບຂາຍຂອງໃນຕະຫຼາດ ຂາຍຂອງເປັນລູກນ້ອງເພິ່ນກໍໄດ້ຢູ່ ແຕ່ວ່າເປັນເຈົ້າຂອງກິດຈະການເອງບໍ່ໄດ້ນະ. ແມ່ນ ຖ້າເປັນຮ້ານອາຫານນະ ອັນນີ້ໄດ້ຍິນນ້ອງລັດໃນຄວາມຮູ້ນະ ທີ່ເຖົ້າແກ່ ຫຼືວ່າຫົວໜ້ານ້ອງລັດນະ ເວົ້າໃຫ້ຟັງວ່າ ຄົນລາວນະມາເຮັດງານຢູ່ໄທນະໄດ້ຢູ່ ແຕ່ວ່າຈະແບບວ່າຈັບເງິນ ຫຼືວ່າສຳຜັດເງິນນີ້ບໍ່ໄດ້. ເປັນໄດ້ແຄ່ວ່າເຮົາເປັນໄດ້ແຄ່ກຳມະກອນ ຫຼືວ່າແຮງງານທີ່ແບບເຮັດອາຫານ ຫຼືວ່າສຳຜັດອາຫານໄດ້ນະທຸກຄົນ. ແຄຊເຊຍນ້ອງ ສິ່ງທີ່ນ້ອງເວົ້າເປັນແຄຊເຊຍ ເປັນຄົນທີ່ຢູ່ເຄົາເຕີ. ແມ່ນ. ຈະບໍ່ມີສິດນະ ອັນນີ້ຄືໃນມຸມມອງໜຶ່ງ. ຖ້າຫາກວ່າເຮົານະ ເຮົາເຂົ້າໄປເນາະ ເຮົາເປັນຄົນລາວ ເຮົາໄປຈັບເງິນຂອງຄົນໄທ ຫຼືວ່າເປັນຮ້ານອາຫານຕ່າງໆນະ ຈະຜິດກົດໝາຍເພິ່ນວ່າ. ຄັບຜົມ ອັນນີ້ກໍເປັນມຸມມອງໜຶ່ງ. ແມ່ນ. ແລະຄວາມຮູ້ສຶກຂອງນ້ອງເດ້ວ່າ ຖ້າວ່າແບບ ກໍຄືແບບຮູ້ສຶກເສຍໃຈບໍ່ທີ່ມີຄົນລາວມາເວົ້າແບບນີ້ນະ ມັນເຮັດໃຫ້ເຮົາເສຍຫາຍບໍ່ ເຮັດໃຫ້ແຮງງານເຮົາເສຍຫາຍບໍ່ນ້ອງ? ແມ່ນ ໃນຄວາມຮູ້ສຶກຂອງນ້ອງລັດນະ ບໍ່ຢາກໃຫ້ເອື້ອຍເພິ່ນມາເວົ້າແນວນີ້ນະທຸກຄົນ ເພາະວ່າຄົນລາວເຮົາ ຫຼືວ່າແຮງງານລາວເຮົາມາເຮັດວຽກເຮັດງານຢູ່ຝັ່ງໄທນີ້ກໍຫຼາຍທຸກຄົນ. ຫຼາຍເນາະ. ໄດ້ແບບ ບາງຄົນກໍແບບໄດ້ແບບປະສົບຜົນສຳເລັດຈາກປະເທດໄທກໍຫຼາຍເນາະທຸກຄົນ. ອັນນີ້ພຽງຄຳເວົ້າຄຳດຽວຂອງເຈົ້ານະທຸກຄົນ ເຮັດໃຫ້ແບບເສຍຫາຍກັບພວກທີ່ແບບແຮງງານລາວທີ່ມາເຮັດງານຢູ່ລາວນີ້ຫຼາຍຄົນໄດ໋ ມັນກະທົບຫຼາຍ. ແມ່ນໆ ຖືວ່າແຮງງານລາວ ເອົາຕົວຢ່າງນ້ອງເອງຊະ ວ່າຖ້າວ່າບໍ່ມີປະເທດໄທນີ້ ຊິໄດ້ຈັບເງິນໝື່ນບໍ່? ເອົາງ່າຍໆ ອັນນີ້ສຳລັບນ້ອງລັດນະທຸກຄົນ ຖ້າບໍ່ມີປະເທດໄທນະ ບອກໄດ້ເລີຍວ່າບໍ່ໄດ້ຈັບເງິນໝື່ນເນາະ ພາຍໃນເດືອນດຽວນະທຸກຄົນ. ອັນນີ້ຍ້ອນວ່າປະເທດໄທແທ້ໆທຸກຄົນທີ່ໃຫ້ໂອກາດນ້ອງລັດນະ. ຄວນຫຍັງນ້ອງ ຄວນຫຍັງມາເຮັດງານຢູ່ປະເທດໄທ? ຄວນຫຍັງ? ຄວນສຳນຶກ. ແມ່ນ ເຮົາຄວນສຳນຶກເນາະ ໃນຄວາມມີນ້ຳໃຈຂອງຄົນໄທເນາະ ທີ່ໃຫ້ໂອກາດເຮົາໄດ້ມາເຮັດງານຝັ່ງໄທເນາະທຸກຄົນ. ອັນນີ້ນ້ອງລັດຕ້ອງຂອບຄຸນປະເທດໄທຈາກໃຈເລີຍເນາະທຸກຄົນ. ແຕ່ຈະມີແບບບ້ານນ້ອງເອງນະ ແບບວ່າມີຄົນມາຫາເງິນຢູ່ໄທແລ້ວປະສົບຜົນສຳເລັດບໍ່ນ້ອງ? ມີທຸກຢ່າງ ຫຼືວ່າມີບ້ານມີເຮືອນມີລົດນະ ແບບວ່າດີກວ່າເຮັດງານຢູ່ລາວນະ. ເຄີຍເຫັນຫຼາຍບໍ່ນ້ອງ? ເຫັນໃຜແດ່ແບບທີ່ເຂົາເຈົ້າ ແບບວ່າ ໄດ້ບ້ານໄດ້ເຮືອນ ຄົນລອບຂ້າງຫັ້ນນະ. ຄັບຜົມ. ຄົນລອບຂ້າງ ຫຼືວ່າຄົນໃນບ້ານນ້ອງລັດນະ ທີ່ມາເຮັດວຽກໃນໄທນີ້ກໍຫຼາຍຄົນເນາະ. ກໍຄືແບບເພິ່ນມາເຮັດງານຢູ່ໄທແບບເກັບອອມລອມລິບເນາະທຸກຄົນ. ກໍຄືແບບບາງຄົນກໍແບບເອົາມາສ້າງບ້ານທຸກຄົນ ແບບຫຼັງໃຫຍ່ເລີຍນະທຸກຄົນ. ກໍຄືແບບໃກ້ໆເຮືອນນ້ອງລັດເລີຍທີ່ແບບ ມີບໍ່ ຫຼັງປະມານລ້ານບາດມີບໍ່? ລ້ານກວ່າພຸ້ນແຫຼະອ້າຍ. ມີບໍ່? ແມ່ນ ເພາະວ່າມັນຈະເປັນເຮືອນແບບສອງຊັ້ນນີ້ອ້າຍ ໃກ້ໆກັນເລີຍ. ເພາະວ່າອັນລາວກໍມາຫາເງິນຢູ່ຝັ່ງໄທເນາະ ກໍຄືເພິ່ນມາກັບລູກເພິ່ນສອງຄົນ. ໂອ້. ເພິ່ນມາແບບມາຫາເງິນໃນຝັ່ງໄທ ສູ້ວຽກສູ້ງານເພື່ອແບບສ້າງອະນາຄົດ ແລ້ວກໍສ້າງບ້ານທັງບ້ານນະທຸກຄົນ. ຕອນນີ້ກໍໃກ້ຈະເສັດແລ້ວ ເກືອບໄດ້ 95 ເປີເຊັນແລ້ວທຸກຄົນ. ຈັກປີນ້ອງ ເພິ່ນມາຈັກປີຈົນໄດ້ປານນັ້ນ? ເພິ່ນມາເຮັດວຽກຢູ່ໄທນີ້ກໍປະມານ 4-5 ປີແຫຼະ. ໂອ້ເນາະ 4-5 ປີກໍຖືວ່າໄດ້ເງິນເປັນລ້ານເນາະ. ແມ່ນ. ຫາຢູ່ລາວນີ້ຈັກປີຊິໄດ້ເງິນລ້ານບາດນະເນາະ? ໂອ້ໂຫ ຫາຢູ່ລາວອ້າຍ ກໍຄືເຮົາຮູ້ແຫຼະ ເງິນເດືອນມັນກໍຕ່ຳເນາະ. ຄັບ. ອີກຢ່າງອັນເອື້ອຍຜູ້ທີ່ມາເຮັດວຽກນີ້ ລາວກໍອາຍຸຫຼາຍແຫຼະ. ຖ້າຢູ່ລາວ ຢູ່ລາວເຮົານີ້ກໍຊິວ່າຄົນອາຍຸຫຼາຍ ເຂົາກໍບໍ່ຄ່ອຍຮັບມາເຮັດວຽກຫັ້ນນະ. ຄັບ ຖືວ່າເອື້ອຍລາວຈັກປີນ້ອງ ຕອນນັ້ນ ຕອນທີ່ວ່າດຽວນີ້ນະ? ດຽວນີ້ນະ ລາວໜ້າຈະອາຍຸ 40 ກວ່າລະມັ້ງອ້າຍ. ໂອ້ເນາະ ຖ້າຢູ່ລາວນີ້ເຂົາບໍ່ຢາກຮັບເດ້ນ້ອງ. ແມ່ນ ຢູ່ລາວນີ້ ອາຍຸ ບໍ່ແມ່ນວ່ານ້ອງບໍ່ແມ່ນຢາກເວົ້າດອກ. ຄັບ. ອາຍຸ 30 ກວ່ານີ້ ເກືອບເລກ 40 ນີ້ ເຂົາກໍບໍ່ຮັບແຫຼະ. ແມ່ນໆ ເພາະວ່າໜຶ່ງ ຊິໄປເຮັດງານຫຍັງກໍ ແມ່ນ ຢູ່ລາວເຮົານີ້ເລືອກ ໜຶ່ງ ໜ້າຕາອ້າຍ. ແມ່ນໆ. ໜ້າຕານີ້ສຳຄັນຢູ່ປະເທດລາວນີ້ ເຮັດວຽກ ກໍຄືແບບເຮັດວຽກຢູ່ໄທນີ້ແບບສະບາຍ ເຂົາບໍ່ໄດ້ເລືອກທີ່ໜ້າຕາ ເຂົາເລືອກທີ່ຜົນງານ ປະເທດໄທນະ. ຄັບ. ຖ້າເຮັດງານໃຫ້ເຂົາເຈົ້າດີ ເຂົາເຈົ້າກໍແບບຊື່ນຊົມ ຫຼືວ່າຊື່ນຊອບເຈົ້າເນາະທຸກຄົນ. ຄັບ ກໍຄືແບບແຕກຕ່າງຈາກບ້ານເຮົາເລີຍອັນນີ້. ເວົ້າງ່າຍໆວ່າ ນ້ອງເຫັນແບບນີ້ແລ້ວ ຄົນທີ່ແບບມາໂຊກາງ ມາໂຊ ມາລາມາຫຍັງນີ້ ກໍຄືຢາກເຕືອນໆກັນເນາະນ້ອງ ແມ່ນບໍ່? ວ່າຢ່າກາງເນາະ ມາເຮັດງານຢູ່ບ້ານເພິ່ນເນາະ. ອັນນີ້ນ້ອງລັດຕ້ອງຂໍຝາກເຕືອນ ຄັບ ຝັ່ງຄົນລາວບາງສ່ວນເນາະທຸກຄົນ ແມ່ນໆ ທີ່ຄິດແບບວ່າ ຄິດແບບ ຄິດສັ້ນໆ ແບບນັ້ນຫັ້ນນະທຸກຄົນ ແບບບໍ່ມີຄວາມຄິດ ແບບເວົ້າຕາມແຕ່ຊິເວົ້າເນາະ. ອັນນີ້ຢາກຝາກເຖິງວ່າໃຫ້ຢຸດຊາທຸກຄົນ ເພື່ອເປັນຜົນດີແກ່ກັບຄົນລາວເຮົານີ້ ທຸກຄົນທີ່ເຂົ້າມາເຮັດວຽກຢູ່ຝັ່ງໄທ. ຄົນດີກໍມີຢູ່ເນາະ ຄົນດີ ອັນນີ້ຈະຂໍຊື່ນຊົມເຂົາເຈົ້າເນາະ ທີ່ເຂົາເຈົ້າ ແມ່ນ ມາສູ່ການສູ່ງານນະຄັບ ບໍ່ເຄີຍຫາເລື່ອງ ບໍ່ເຄີຍຫາເລື່ອງ. ເອົາຈິງຄືປະເທດໄທນະ ເຂົາເຈົ້າໃຈດີແຮງເດ້ ອ້າຍວ່າ. ແມ່ນ. ນ້ອງເຫັນມີຫຼາຍປະເທດບໍ່ມາທຳງານຢູ່ປະເທດໄທນະ? ເອົາຈິງຄືປະເທດໃດແດ່ ເອົາ ທີ່ນ້ອງໄດ້ສຳຜັດ ໄດ້ເຫັນ ໄດ້ຮູ້ຈັກໄດ້ແຫຼະ ເອົາ ມີປະເທດໃດແດ່ນ້ອງ? ຫຼາຍສຸດກໍໜ້າຈະເປັນປະເທດພະມ້າ ພະມ້າ ໄດ້ອ້າຍ. ແມ່ນ. ໂອ້ ເພາະວ່າບ່ອນນ້ອງເຮັດກໍແບບຫຼາຍແຮງອີ່ຫຼີ. ມີບໍ່ ພະມ້າມີບໍ່? ພະມ້າຫຼາຍກວ່າຄົນລາວອີກອ້າຍ. ເປັນຈັ່ງໃດຄົນພະມ້າ ແບບວ່ານິໄສໃຈຄໍເຂົາ? ບາງຄົນກໍນິໄສດີ ບາງຄົນກໍແບບ ກໍຄືເຮົາເຫັນຫັ້ນແຫຼະ ທຸກຄົນ ຜ່ານແບບຄລິບຕ່າງໆເນາະ. ຄັບ ບາງຄົນກໍແບບວຽງ ບາງຄົນກໍແບບນິໄສແບບ ບາງຄົນກໍໂອເຄນະ. ກໍຄືມີ ນິໄສ ມັນຈະມີຄົນດີແລະຄົນບໍ່ດີຫັ້ນນະເນາະ. ແມ່ນ ປະເທດໃດມັນກໍຄືກັນຫັ້ນແຫຼະ. ແມ່ນ ແຕ່ວ່າເຮົາກໍເຕືອນກັນນະຄັບ ຄົນລາວເຮົາແບບບໍ່ຢາກໃຫ້ແບບອອກມາໂຊກາງຄືແບບນີ້ເນາະ ມັນຈະສົ່ງຜົນກະທົບຫັ້ນແຫຼະຕໍ່ແຮງງານເຮົາ. ສົມມຸດວ່າອ້າຍ ສົມມຸດນະ ຖ້າວ່າປະເທດໄທນະປິດຊາຍແດນເດ້ເນາະ ຕົວຢ່າງນະ ປິດຊາຍແດນລາວໄທນະ ບໍ່ໃຫ້ແຮງງານລາວມາຫາກິນ ຫຼືວ່າມາທຳງານຢູ່ປະເທດໄທນະ ນ້ອງແນມອອກບໍ່ວ່າປະເທດລາວຊິເປັນຈັ່ງໃດ ຄົນລາວຊິເປັນຈັ່ງໃດ ແນມອອກບໍ່? ໂອ້ຍ ຕັນບໍ່? ຕັນ ຕັນແທ້ອ້າຍ ເພາະວ່າຄົນລາວເຮົານີ້ກໍເຂົ້າມາເຮັດວຽກນີ້ກະເກືອບເຄິ່ງປະເທດພຸ້ນບໍ່ຈັກ. ແມ່ນບໍ່? ໂອ້ ແມ່ນ. ຖ້າວ່າປິດຊາຍແດນເດ້ ຖ້າວ່າປິດຊາຍແດນນີ້ ບອກໄດ້ເລີຍວ່າຄົນລາວນີ້ເດືອດຮ້ອນຫຼາຍແຮງອີ່ຫຼີ. ເດືອດຮ້ອນຫຍັງແດ່ນ້ອງ? ເລື່ອງຫຍັງແດ່? ເລື່ອງການເງິນນີ້ແຫຼະອ້າຍ. ການເງິນແດ່ ເລື່ອງອາຫານເດ້ ເລື່ອງສິນຄ້າເດ້. ອາຫານການກິນກໍແບບ ໂອ້ໂຫ ບອກໄດ້ເລີຍວ່າຂາດໆເຂີນໆແນ່ນອນປະເທດລາວນະ. ເນາະ ແຕ່ຊຸມື້ນີ້ກໍຍັງແບບຂອງນຳເຂົ້າກໍ ຄັບ ມາຈາກປະເທດໄທນະທຸກຄົນ. ໂອ້ໂຫ ເນາະ ກໍຄືບໍ່ວ່າຈະເປັນເຄື່ອງອຸປະໂພກ ຫຼືວ່າບໍລິໂພກ ກໍສ່ວນຫຼາຍກໍນຳເຂົ້າມາຈາກປະເທດໄທເບິດຊຸຢ່າງ. ຄັບ ຖ້າວ່າປະເທດໄທແບບປິດກັ້ນລາວເຮົາເລີຍນີ້ ກໍບອກໄດ້ເລີຍວ່າລາວເຮົານີ້ຈົບເຫວແນ່ນອນ. ສິນຄ້າຢູ່ບ້ານເຮົາສ່ວນຫຼາຍສິນຄ້າໄທເດ້ບໍ່ ຫຼືວ່າຈະມີຈີນມີຫວຽດແດ່? ຫຼັກໆກໍສິນຄ້າທີ່ຢູ່ໃນຝັ່ງລາວເຮົາກໍຫຼັກໆ ເປັນຕົ້ນກໍຈະແມ່ນສິນຄ້າຝັ່ງໄທຫຼາຍກວ່າເນາະ. ອໍ ກໍຄືແບບສິນຄ້າຈີນຫວຽດນີ້ກໍມີຢູ່ ມີສ່ວນໜ້ອຍ. ຄືຄອບຄົວນ້ອງນີ້ຫຼັກໆໄດ້ໃຊ້ສິນຄ້າປະເທດໃດ? ຫຼັກໆເລີຍ ໃນຄອບຄົວຂອງນ້ອງລັດນະ ອັນນີ້ເວົ້າຕາມຄວາມຈິງເລີຍນະ. ຄັບຜົມ ໃນຄອບຄົວຂອງນ້ອງລັດນີ້ໃຊ້ແຕ່ເປັນສິນຄ້າຂອງປະເທດໄທ ບໍ່ວ່າຈະເປັນຜົງຊູລົດ ຫຼືວ່າຜົງຊັກຟອກ ຫຼືວ່າເຄື່ອງອຸປະໂພກຕ່າງໆ ກໍສ່ວນຫຼາຍຈະນິຍົມໃຊ້ຂອງປະເທດໄທເນາະທຸກຄົນ. ໂອ້ ໃຊ້ຂອງລາວເຮົາເອງມີບໍ່? ຂອງລາວເຮົາມີຫຍັງແດ່? ຂອງລາວເຮົາ ຂອງລາວເຮົາ ນ້ອງລັດບໍ່ຄ່ອຍເຫັນນະ ເຫັນແຕ່ກາເຟບໍ່ອ້າຍ? ກາເຟ ແລ້ວກໍຊາ. ເກືອມີບໍ່? ແມ່ນ ມີເກືອ. ກໍຄືມີຢູ່ເນາະ ສິນຄ້າລາວເນາະ ແຕ່ວ່າບໍ່ຫຼາຍເນາະ. ມີຢູ່ ແຕ່ບໍ່ຫຼາຍທຸກຄົນ ອັນນີ້ ນະຄັບຜົມ. ມີກະ ມັນຈະມີຫວ່າງບໍ່ດົນມານີ້ນະອ້າຍ. ຄັບເນາະ ກໍຄືແບບ ສ່ວນຫຼາຍກໍຄືເຮົາຍັງອາໄສປະເທດໄທນະ ເວົ້າງ່າຍໆ ກໍ ແມ່ນ ບໍ່ຢາກໃຫ້ແບບຄົນລາວເຮົາແບບປາກເກັ່ງຫຼາຍວ່າຊັ້ນຊະ. ແມ່ນ ແບບວ່າ ເພາະວ່າ ຢູ່ບ້ານເພິ່ນກໍຄວນເຮັດໂຕແບບໃຫ້ແບບເພິ່ນຮັກຊະເນາະນ້ອງ ເພາະວ່າ ແມ່ນ ເຮົາຍັງອາໄສເພິ່ນຫຼາຍເດ້. ເຮົາຕ້ອງເຮັດແບບ ເຮັດໂຕແບບເປັນຄົນທີ່ສະຫງ່ຽມ ແບບຮູ້ຈັກກາລະເທສະທຸກຄົນ ກໍຄືເຮົາຍັງແບບອາໄສ ຮູ້ບຸນຄຸນເພິ່ນ. ແມ່ນ ອາໄສໄພເພິ່ງເພິ່ນ. ຕົວຢ່າງມານ້ອງນີ້ໄປພັກຢູ່ບ້ານຄົນອື່ນນະ ເອົາຊິສົມມຸດໃຫ້ເບິ່ງເນາະ ສົມມຸດວ່ານ້ອງໄປຂໍເພິ່ງພາອາໄສໃນບ້ານພີ່ບ້ານນ້ອງ ບ້ານລຸງບ້ານປ້ານີ້ ນ້ອງໄປຮ້າຍເຈົ້າຂອງບ້ານເພິ່ນ ນ້ອງຊິເປັນຄົນຈັ່ງໃດ? ໂອ້ໂຫ ສົມມຸດນະ ບອກໄດ້ເລີຍວ່າເຂົາເຈົ້າຖີບຫົວສົ່ງແນ່ນອນ. ນີ້ແຫຼະ ບໍ່ຕ່າງຫຍັງກັບມາເຮັດງານຢູ່ໄທເນາະ ເຮົາຍັງອາໄສບ້ານເພິ່ນ ແມ່ນ ນະຄັບ ເພິ່ນໃຊ້ຫຍັງເຮົາ ຫຼືວ່າເພິ່ນເຮັດ ເຮົາຄວນເຮັດໃຫ້ເພິ່ນພໍໃຈນະ ຈັ່ງຊີ້. ແມ່ນໆໆ ແລ້ວກໍອີກຢ່າງກໍ ກ່ອນເຮົາຊິເວົ້າຫຍັງໃຫ້ຄິດເຫັນອະນາຄົດຂອງຕົວເອງເນາະ. ຄັບ ກໍຄືເອື້ອຍເພິ່ນທີ່ແບບອອກມາດ່າເນາະ ແມ່ນ ມາດ່າຄົນໄທ. ສຸດທ້າຍເປັນຈັ່ງໃດນ້ອງ? ລ່າສຸດ ໂດນຈັບບໍ່? ສຸດທ້າຍກໍແບບທັງຈັບທັງປັບອ້າຍ. ໂດນຈັບໂດນປັບອອກນອກປະເທດ. ແມ່ນ ດຽວນີ້ເຂົ້າບໍ່ໄດ້ເດ້ນ້ອງ. ເຂົາເຈົ້າແບບ ໜ້າຈະເກືອບຫຼາຍປີເດ້ ເພາະວ່າໜຶ່ງນະຄັບ ມາຂາຍຂອງຢູ່ໄທ ມາດ່າຄົນໄທນະຄັບ ມາດ່າຄົນໄທແບບມາຂໍທານກິນຂໍທານແດກ. ແມ່ນ ທັງທີ່ນະ ຂໍທານບໍ່ແມ່ນຄົນໄທເດ້ເນາະ ສ່ວນຫຼາຍນະ. ໂອ້ຍ ຖ້າຊິວ່າຈັ່ງຊັ້ນນະອ້າຍ ແມ່ນ ຂໍທານນະ ລາວເຮົາກໍມີຫຼາຍເດ້ອ້າຍ. ມີຫຼາຍ ແຕ່ວ່າຝັ່ງໄທນີ້ສ່ວນຫຼາຍບໍ່ມີຂໍທານເປັນຄົນຊາດອື່ນເດ້ເນາະ ເປັນຄົນຂະເໝນ ຄົນກຳປູເຈຍ ຄົນພະມ້າ ແລ້ວກໍຄົນລາວເຮົາກໍມີຄືກັນນະຄັບ ໂດຍ ທີ່ມາຂໍທານຢູ່ໄທ. ຢາກໃຫ້ຫຼາຍໆຄົນເຂົ້າໃຈນະຄັບ ວ່າປະເທດໄທເພິ່ນສ່ວນຫຼາຍເຫັນບໍ່ ເວລາເຂົາຈັບ ເຂົາຈະວ່າມາຈາກໄຫນນະຄັບ ຂະເໝນເພິ່ນວ່ານະຄັບ ສ່ວນຫຼາຍເລີຍ. ແລ້ວກໍອີກຢ່າງຄົນລາວຜູ້ສູງອາຍຸເພິ່ນກໍມີແບບມີບ້ານໃຫ້ຢູ່ເນາະອ້າຍ. ຄົນໄທບໍ່? ແບບວ່າຄົນໄຮ້ບ້ານຫັ້ນນະ. ຄົນໄທເພິ່ນຈະມີ ເພິ່ນຈະມີແບບ ມີບ້ານໃຫ້ຜູ້ສູງອາຍຸຢູ່ຫັ້ນເດ້. ຄົນໄທຈະມີແມ່ນບ່ອນຮັບລ້ຽງກໍມີ ແຕ່ວ່າເພິ່ນມີເງິນເດືອນກິນເດ້ຄົນໄທ. ແມ່ນ ເພິ່ນຈະມີແບບ ເພິ່ນຈະມີເງິນໃຫ້ຜູ້ສູງອາຍຸ. ແມ່ນ ແມ່ນບໍ່? ເງິນສູງອາຍຸ ເງິນເບ້ຍລ້ຽງຊີບຕ່າງໆນະ. ອັນນີ້ຄືກະປະມານນີ້ແຫຼະຄັບທຸກຄົນເນາະ ກໍຄືບໍ່ຢາກໃຫ້ຄົນລາວເຮົາແບບມາເປັງນະຄັບ ເພາະວ່າ ແມ່ນ ຫຼັກໆກະຢາກໃຫ້ຫາເງິນຫາຄຳຊະນະຄັບ ເພາະວ່າຖ້າມາເປັງຄືອັນນີ້ເນາະ ກໍຄືບໍ່ຕ່າງຫຍັງກັບແບບ ບໍ່ຕ່າງຫຍັງກັບເຈົ້າແບບວ່າ ແມ່ນ ກໍຄືສຸດທ້າຍກໍໂດນຈັບ ແລ້ວກໍສົ່ງກັບປະເທດ ບໍ່ໄດ້ເຂົ້າປະເທດໄທອີກ. ເໝືອນແບບທຸບໝໍ້ເຂົ້າຕົວເອງ ກໍສຸດທ້າຍກໍໂດນຈັບຄັບພີ່ນ້ອງຄັບ. ລ່າສຸດນີ້ກໍແບບນີ້ແຫຼະຄັບ ມາເກັ່ງໃສ່ປະເທດໄທ ແລ້ວກໍ ຫຼືວ່າໂຊກາງເນາະ ທີ່ນະຄັບ ຫຼາຍໆຄົນນະຄັບ ທີ່ເປັນແບບດຽວກັນນະ ເວລາມາຫາເລື່ອງຄົນໄທກໍປະມານນີ້ແຫຼະຄັບ ຈົບເພນະຄັບ. ກໍມີແຕ່ວ່ານ້ອງເພິ່ນກັບນະຄັບ ມຸມມອງເພິ່ນເນາະ ວ່າບໍ່ຢາກໃຫ້ຄົນລາວເຮົາໂຊກາງໂຊເກັ່ງເນາະ ເພາະວ່າອາຊີບ ຫຼືວ່າຄົນລາວນີ້ມີຊີວິດປ່ຽນແປງທີ່ດີຂຶ້ນກໍຍ້ອນປະເທດໄທເນາະ ຫຼາຍໆຄົນນະຄັບ. ແມ່ນ ກໍປະມານນີ້ທຸກຄົນຄັບ. ສຳລັບຄລິບນີ້ກໍນະຄັບ ຂອບຄຸນນ້ອງລັດທິດາເນາະ ທີ່ໃຫ້ສຳພາດນະຄັບ ມຸມມອງຂອງເພິ່ນນະ ກະຖືວ່າເປັນແຂກຮັບເຊີນອີກຜູ້ໜຶ່ງຄັບພໍ່ພີ່ນ້ອງຄັບ. ຈັ່ງໃດນ້ອງ ມີຊ່ອງທາງຕິດຕໍ່ບໍ່ ຫຼືວ່າຈັ່ງໃດ ຢາກໃຫ້ FC ໄປຕິດຕາມ YouTube ບໍ່ ຫຼືວ່າມີຊ່ອງທາງຕິດຕໍ່ທາງໃດ? ມີຊ່ອງທາງຕິດຕໍ່ກໍຄືຊ່ອງ YouTube ຂອງນ້ອງລັດທິດາ Channel ເດີທຸກຄົນ ຝາກທຸກຄົນໄປຕິດຕາມເນາະ. ຄັບຜົມ ເປັນຈັ່ງໃດ ແມ່ນ ສະຖານະຕອນນີ້ນະຄັບ ເພື່ອ FC ຢາກຮູ້ ມີແຟນແລ້ວບໍ່ ຫຼືວ່າຍັງໂສດຢູ່? ສະຖານະຕອນນີ້ບໍ່ທຸກຄົນ ໂສດເດີທຸກຄົນ. ຍັງໂສດພີ່ນ້ອງ. ແມ່ນ ຜູ້ງາມຄືຍັງໂສດ? ອ້າຍ ຖ້າງາມກໍມີແຟນແລ້ວເນາະ. ແມ່ນບໍ່? ແມ່ນ. ໂອ້ ຄັບຜົມ ພີ່ນ້ອງຄັບ ນີ້ຜູ້ສາວລາວຍັງໂສດຄັບ. ດຽວມື້ໜ້າຊິສຳພາດເພິ່ນພີ່ນ້ອງຄັບ ວ່າມັກຜູ້ບ່າວໄທຫຼືຜູ້ບ່າວລາວນະຄັບ. ສຳລັບຄລິບນີ້ນະຄັບ ຂໍລາຕົວໄປກ່ອນຄັບ. ສະບາຍດີຈ້ານ້ອງ ສະຫວັດດີຄັບ. ສະບາຍດີ.